ຢາກຖາມກ່ອນເນາະ ກ່ອນຊິເວົ້າເລື່ອງຄວາມໂສດນີ້ ຄືນ້ອງເຄີຍເປີດໃຈເນາະ. ໂດຍ. ເປັນຈັ່ງໃດ ຄົນລົມໄປໃສເບິດເລີຍ? ຢູ່ໆ ເພິ່ນກໍງຽບຫາຍໄປເລີຍ ບໍ່ໄດ້ມີຈັກຄົນ ບໍ່ໄດ້ມີຄົນລົມເລີຍ. ບາງຄົນກໍທັກມາແລ້ວກໍງຽບ. ເປີດພາບມາມື້ນີ້ກະມາພົບມາພໍ້ກັບທາງ ຈັ່ງໃດ ສາວຍັງລືມເດ້ ເນາະ ລືມ ສາວສຸກເນາະ. ແຕ່ດົນແລ້ວບໍ່ໄດ້ຖ່າຍທາງນ້ອງເພິ່ນ ມື້ນີ້ກໍມີໂອກາດເນາະ ມາອັບເດດເພິ່ນຫັ້ນແຫຼະທຸກຄົນເນາະ. ໂດຍ ສະບາຍດີເດີ. ໂດຍ ສະບາຍດີ. ໂດຍ ສະບາຍດີ ສະບາຍດີທາງນ້ອງສຸກ. ແມ່ນ ປັດຈຸບັນນີ້ອາຍຸຈັກປີແລ້ວນ້ອງລະ? 21 ປີ. ອາຍຸ 21 ປີເນາະ. ເປັນຈັ່ງໃດມາຈັ່ງໃດມື້ນີ້ ຄືມື້ນີ້ອອກມາຖ່າຍຄລິບເນາະ? ໂສດ ບໍ່ມີຄົນລົມ. ເອົາເລີຍ ຫາຄົນລົມຫັ້ນນະ. ບໍ່ວ່າຜູ້ຈົບຜູ້ງາມກະໂສດ ເວົ້າແທ້ນີ້. ແມ່ນ. ບໍ່ໜ້າເຊື່ອ ຄິດຕົວະ FC ເອື້ອຍບໍ່ຈັກ. ບໍ່ ອີ່ຫຼີ. ຄືວ່າເນາະ ເຮົາກໍເປັນລາຍການແບບເປີດໃຈສາວໂສດຢູ່ແລ້ວເນາະ. ແມ່ນ ຄົນທີ່ມາຖ່າຍຄລິບຕ້ອງໂສດເທົ່ານັ້ນ. ແມ່ນ ໂສດ 100 ໂສດ 100% ໂສດ 100% ຢາກຖາມກ່ອນເນາະ ກ່ອນຊິເວົ້າເລື່ອງຄວາມໂສດນີ້ ຄືນ້ອງເຄີຍເປີດໃຈເນາະ. ໂດຍ. ເປັນຈັ່ງໃດ ຄົນລົມໄປໃສເບິດເລີຍ? ຢູ່ໆ ເພິ່ນກໍງຽບຫາຍໄປເລີຍ ບໍ່ໄດ້ມີຈັກຄົນ ບໍ່ໄດ້ມີຄົນລົມເລີຍ. ບາງຄົນກໍທັກມາແລ້ວກໍງຽບ. ຄຳວ່າງຽບ ງຽບໄປດົນແລ້ວບໍ່ ຕັ້ງແຕ່ເປີດໃຈມານີ້? ໄປດົນແລ້ວໄດ໋. ນ້ອງໂສດມາໄດ້ດົນປານໃດຊັ້ນນີ້? ເປັນໂສດມານີ້ ຫຼາຍເດືອນແລ້ວໄດ໋. ໂອ້ ຫຼາຍເດືອນແລ້ວ. ແມ່ນ. ບໍ່ໜ້າເຊື່ອເນາະ. ກໍເຊື່ອ ກໍສະແດງວ່າພັກໃຈມາດົນແລ້ວນີ້ເນາະນີ້. ແມ່ນ. ໂອ້ ມື້ນີ້ກໍຖືວ່າພ້ອມເນາະ. ເພິ່ນຄັນ ຖືມີໂອກາດກໍມາເປີດໃຈໃໝ່ເນາະ ເພື່ອວ່າ FC ຊິເຂົ້າມາໂອ້ມາລົມເບິ່ງ. ແຕ່ໃນການເປີດໃຈນີ້ ຫາຄົນຄຸຍບໍ່ ຫຼືຫາຄູ່ຊີວິດ? ຫາຄົນຄຸຍ ຫາຄູ່ຊີວິດ ລົມໆກັນໄປກ່ອນ. ໂອ້ ຄ່ອຍຕົກລົງກັນນຳຫຼັງ. ໂດຍ ສະໄຕແບບຜູ້ບ່າວຈີບຜູ້ສາວເນາະ. ແມ່ນ. ຈີບກັນໄປກັນມາ ຕົກລົງປົງໃຈກໍ ອ່ະ ມາແຕ່ງມາໝັ້ນມາຂໍເນາະ. ແມ່ນ. ໂອ້ ໂດຍ ໂດຍ ໂດຍ. ຄືນ້ອງອອກມາເປີດໃຈມື້ນີ້ນ້ອງລະ ໂດຍ ມັກຜູ້ບ່າວທາງໃດຊະນ້ອງ? ທາງໃດກໍໄດ້ເບິດ. ເລື່ອງອາຍຸເພິ່ນເດ? ອາຍຸກະ 70 ລົງມາ. 70 ລົງມາເນາະ. 20 30. 35 70. ແມ່ນ. ອ່ະ ກໍແລ້ວແຕ່ບຸກຄົນທີ່ຊິເຂົ້າມາລົມເນາະ ວ່າຊັ້ນຊະເນາະ. ແມ່ນ. ໂດຍ ຖ້າລົມກັນແລ້ວເຂົ້າໃຈກໍສາມາດລົມໄດ້ເນາະ. ໂດຍ. ຄືມັກຜູ້ບ່າວລຸ້ນໃຫຍ່ແທ້ນ້ອງລະ? ກໍເພິ່ນເຂົ້າໃຈເຮົາຫຼາຍກວ່າໄວລຸ້ນອີ່ຫຍັງຫັ້ນນະ. ຜູ້ໃຫຍ່ເຂົ້າໃຈກວ່າ. ສະແດງວ່າເຄີຍລົມມາແລ້ວໄວລຸ້ນນີ້. ແມ່ນ. ໂອ້ ໂດຍ ກໍເລີຍຂໍເປັນລຸ້ນໃຫຍ່ເນາະ. ແມ່ນ. ແຕ່ຄືນ້ອງນີ້ເຄີຍສ້າງຄອບຄົວມາແລ້ວແມ່ນບໍ່? ເຄີຍ. ເຄີຍເນາະ. ເຜື່ອ FC ມາໃໝ່ເພິ່ນບໍ່ຮູ້. ເຄີຍ. ມີລູກບໍ່? ມີຜູ້ໜຶ່ງ. ໂອ້ ໂດຍ ທຸກຄົນເນາະ ເພິ່ນກໍມີລູກຢູ່ຄົນໜຶ່ງ. ຖ້າ FC ເກົ່າເພິ່ນກໍຄືໜ້າຊິຮູ້ຢູ່ດອກເນາະ. ແຕ່ການມາເປີດໃຈຮອບນີ້ ຖ້າວ່າຄົນທີ່ນ້ອງເຄີຍລົມເນາະ ທີ່ຜ່ານມາ ແລ້ວເພິ່ນຢາກກັບມາລົມອີກນີ້ ຊິວ່າແນວໃດ? ໄດ້ແມ່ນບໍ່? ຕ້ອນຮັບສະເໝີ. ກໍສະແດງວ່າຄົນທີ່ລົມທີ່ຜ່ານມາກໍມັກຢູ່ເນາະ ແຕ່ວ່າເພາະວ່າເພິ່ນງຽບໄປແມ່ນບໍ່? ໂອ້ ໂດຍ ໂດຍ ໂດຍ. ໂດຍ ແລ້ວນ້ອງມັກຜູ້ຊາຍແບບໃດຊະນ້ອງລະ? ຊາຍບໍ່ມີສະເປັກ. ບໍ່ມີສະເປັກ. ໂດຍ ບໍ່ມີສະເປັກ. ບໍ່ວ່າຜູ້ງາມປານນີ້ ບໍ່ມີສະເປັກ ແບບມັກຄົນນິໄສດີ. ມັກແຕ່ນິໄສດີ ຜ່ານເລີຍ. ໂດຍ ຮັກແພງງາມ. ໂອ້ ນິໄສດີແຕ່ບໍ່ຫຼໍ່ກໍຜ່ານບໍ່? ແມ່ນໆ ຜ່ານ. ເອົາ ເລືອກຄົນທີ່ໜ້າຕາ. ໂອ້ ຮອຍເພິ່ນເດຊະ? ໄດ້ເບິດ. ກວນເອົາບໍ່ນ້ອງລະ? ໄດ້. ເລືອກທີ່ເຂົ້າກັນບໍ່? ໂອ້ຍ ຢາກມີຫຼາຍໄດ໋ ຢ້ານ. ໂອ້ ພໍດີພໍງາມຊະເນາະ. ຄືວ່າເອົາຕາມຄວາມເປັນຈິງທີ່ເຮົາຮັບໄດ້ເນາະ. ແຕກຕ່າງກັບສາວນ້ອຍ. ກໍຄືວ່າຫັ້ນແຫຼະ ຄົນທີ່ຊິເຂົ້າມາລົມນ້ອງນີ້ກໍຄືນ້ອງເປັນຄົນເລືອກເນາະ ນ້ອງເປັນຄົນຄຸຍ ນ້ອງຊິຮູ້ວ່າຜູ້ຊາຍຄົນນີ້ເປັນແນວໃດແນວໃດເນາະ. ນັ້ນແຫຼະ ຈັ່ງໃດກໍແລ້ວແຕ່ ເຮົາກໍຖາມເພື່ອໄວ້ ເພື່ອວ່າບາງຄົນກໍຢາກຮູ້ ມັກຜູ້ຊາຍແບບໃດແບບໃດ ບາງຄົນບໍ່ກ້າລົມຫັ້ນນະ. ເອີ ເພິ່ນຄືຜູ້ງາມແທ້ ເພິ່ນຄືຊິເລືອກເນາະ ປະມານນີ້ຫັ້ນນະ. ສ່ວນຫຼາຍເຂົາຄິດແບບນີ້. ບໍ່ໄດ້ເລືອກ. ບໍ່ໄດ້ເລືອກເນາະ. ໂດຍ ແຕ່ວ່າຄົນທີ່ທັກເຂົ້າມານີ້ ເພິ່ນອາດຈະເຄີຍມີລູກມີເມຍກໍໄດ້ຄືກັນເນາະ. ໂດຍ ໄດ້. ອໍ ຄືນ້ອງມີລູກໜຶ່ງ ແຕ່ວ່າເພິ່ນມີລູກສາມລູກສີ່ນີ້ເດ້ຊະ? ໄດ້ ໄດ້ ໄດ້. ໂອ້ ຖືວ່າເລື່ອງລູກນີ້ບໍ່ເປັນບັນຫານ້ອງຫຼ້າເນາະ. ຂໍແຄ່ວ່າເຮົາມັກຮັກກັນເນາະ. ໂດຍ. ໂດຍ ແບບຜູ້ຊາຍກິນເຫຼົ້າກິນເບຍສູບຢາແບບນີ້ເດ້ຊະນ້ອງຫຼ້າ? ໄດ້. ໂອ້ ບໍ່ໄດ້ຕິເພິ່ນບໍ່? ບໍ່ໄດ້ຕິ ບໍ່ແມ່ນຊິກິນແທ້ກິນວ່າ ອັນນັ້ນ ກິນພໍຫອມປາກຫອມຄໍ ບໍ່ແມ່ນວ່າ ເນາະ ຈົນຊື້ມາແຊ່ໄວ້ຕູ້ເຢັນບໍ່ໄດ້ເນາະ ຍັງກິນລົງທາງນານະ. ແຕ່ວ່າອະນຸໂລມຢູ່ເນາະ ເລື່ອງການກິນເຫຼົ້າກິນເບຍເນາະ. ຄົນສູບຢາເດ້ ໄດ້ເນາະ. ໂອ້ ໂດຍ ແບບນີ້ກໍ ອ້າວ ບາງຄົນເນາະ ທຸກຄົນເນາະ ກໍບໍ່ໄດ້ງາມແຕ່ໜ້າຕາ ເພິ່ນກໍໃຈດີນຳໄດ໋ທຸກຄົນເນາະ ເພິ່ນບໍ່ໄດ້ຈຳກັດວ່າຫ້າມໂນ່ນຫ້າມນີ້ເນາະ. ຫຼັກໆຄືຜູ້ຊາຍເຈົ້າຊູ້ນີ້ ບໍ່ເອົາ ບໍ່ເອົາ ຢ່າວ່າອະນຸຍາດນີ້ໄງ ໄດ້ ຢ່າວ່າໄວ້ເນາະ. ຍົກເວັ້ນຜູ້ຊາຍເຈົ້າຊູ້ເນາະ. ໂດຍ ອາຊີບເພິ່ນເດ້ ມັກແບບໃດ? ກະ ເວົ້າຕົງໆ ບໍ່ ໄດ້ໝົດບໍ່? ໂດຍ ໄດ້ເບິດ. ຢ້ານບໍ່ມີໃນໃຈ ໂອ້ ມັກຜູ້ບ່າວເຮັດງານນັ້ນ ມັກຜູ້ບ່າວເປັນແນວນີ້ ຢ້ານວ່າມີບໍ່? ບໍ່ ໄດ້ເບິດ. ໂອ້ ກະເຮົາກໍບໍ່ໄດ້ມີວຽກງານເດ້ ເຮົາກໍເຮັດວຽກອັນຂາຍເລກ ເຮົາກັບເພິ່ນກໍບໍ່ແມ່ນວ່າຊິມີໜ້າມີຕາ. ໂອ້ ຮັບໄດ້ເບິດ. ປັດຈຸບັນນີ້ນ້ອງຂາຍເລກບໍ່? ໂດຍ. ໂອ້ ຂາຍທຸກມື້ບໍ່ນ້ອງລະ? ໂດຍ. ໂອ້ ຂາຍທຸກມື້ເນາະ. ເປັນແມ່ເອງບໍ່ ຫຼືວ່າກິນເປີເຊັນ? ຮັບ ກິນເປີເຊັນບໍ່? ເປີເຊັນ ກິນເປີເຊັນ. ໂອ້ ໂອ້ ກິນເປີເຊັນ ແສນໜຶ່ງເທົ່າໃດນ້ອງລະ? ແສນໜຶ່ງກໍ 8,000 ດຽວນີ້ນະ. ແສນໜຶ່ງຕໍ່ 8,000 ມື້ໜຶ່ງນີ້ນ້ອງໄດ້ເທົ່າໃດເປີເຊັນນີ້? ໂອ້ຍ 50 ຢ່າງຕ່ຳກໍ 50. ແມ່ນຢູ່ເນາະ ເພາະວ່າຊິໄດ້ສີ່ຫ້າແສນເນາະ ບາງເທື່ອເນາະ ກໍດີຢູ່. ແຕ່ວ່າເວົ້າຕົງໆ ກໍຄືເປີເຊັນນ້ອຍເນາະ. ແມ່ນ. ເວົ້າຕົງໆເດ້ ນັ່ງຂາຍເລກນີ້ກໍໝົດມື້ນີ້ກໍ ຫ້ວຍ ບາງທີກໍບໍ່ຮອດແມ່ນບໍ່? ແມ່ນ. ແຕ່ກໍເພາະວ່າຄົນຂາຍເລກນີ້ບໍ່ແມ່ນນ້ອຍໆເນາະ. ແມ່ນ ຄົນຂາຍເລກຫຼາຍດຽວນີ້ຫະ. ໃຜກໍຂາຍ. ແຕ່ສ່ວນຫຼາຍເຂົາເລືອກຊື້ນຳຄົນງາມໆ. ແມ່ນຢູ່. ແມ່ນແຫຼະ. ສະແດງຜູ້ບ່າວນຳບ້ານນີ້ບໍ່ຫຼາຍເນາະ ເບິ່ງນີ້. ບໍ່ມີ ບໍ່ມີ. ໂດຍ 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 ສາວຂາຍເລກທຸກຄົນເນາະ. ແຕ່ວ່ານ້ອງບໍ່ຢາກໄປເຮັດງານທາງໃດບໍ່? ກໍຢາກໄປ ກໍຢາກໄປ. ຢາກໄປເຮັດງານຢູ່ໃສຫຼັກໆ ໃນໃຈນີ້? ກໍຢາກເຮັດງານຢູ່ໄທ. ເຄີຍໄປບໍ່? ເຄີຍ ເຄີຍໄປຢູ່ເນາະ. ໂດຍ. ແຕ່ສະແດງວ່າຖ້າໄປຮອບນີ້ກໍບໍ່ຕ້ອງເຮັດບັດເຮັດຫຍັງແມ່ນບໍ່? ແມ່ນ. ໂອ້ ມີແລ້ວ ມີພ້ອມ. ຖ້າແບບນີ້ເດຊະ ເພິ່ນເອົາໄປເປັນສະໃພ້ເລີຍນີ້ ໄປບໍ່? ໄປ ໄປ. ການສ້າງຄອບຄົວນີ້ ເວົ້າງ່າຍໆ ຈາກຖາມແບບນີ້ ກໍຄືເຈົ້ານີ້ສາມາດອອກເຮືອນອອກຊານໄດ້ບໍ່? ໄດ້ ອອກໄດ້. ໂອ້ ໂດຍ ໂດຍ ບາງທີ ມາທ່ຽວໄປທ່ຽວມາແບບນີ້ ອອກໄດ້. ບາງທີເນາະ ບາງທີແມ່ຍ່າເຫັນຄລິບ ເອົ້າ ລູກໃພ້ ຢາກໄດ້ລູກໃພ້ປະມານນີ້ນະ ແຕ່ວ່າເປີດຮ້ານຂາຍເຄື່ອງ ຢາກໄດ້ໄປຊ່ວຍຈັ່ງຊີ້ນະ ມາສູ່ມາຂໍມາແຕ່ງໃຫ້ລູກຊາຍລາວກໍມີເດ້ນີ້ເນາະ. ນ້ອງມີຄວາມພ້ອມບໍ່ນ້ອງລະ? ພ້ອມ ພ້ອມ. ຖືວ່າພ້ອມຄັກແນ່ເນາະ. ຕອນນີ້ນ້ອງອາຍຸຈັກປີເກາະ? 21. 21 ໃນການ 21 ປີນີ້ຄືພ້ອມມີຄອບຄົວໄດ້ແມ່ນບໍ່? ແມ່ນ. ໂອ້ ຖ້າເຈີເນາະ. ເປີດໃຈພ້ອມສະຫຼະໂສດ ເວົ້າງ່າຍໆກັນເນາະ. ໂດຍ. ແຕ່ຄຳວ່າສະຫຼະໂສດນີ້ ຖ້າໄດ້ລົມຜູ້ບ່າວ ຊິຄຸຍກັນດົນບໍ່? ດົນ ດົນ ກະປະມານ 4-5 ເດືອນ. 4-5 ເດືອນ. ພ້ອມກະ ໂອ້ 4-5 ເດືອນສາມາດແບບມາໝັ້ນມາຂໍໄດ້ເນາະ. ໂດຍ. ໂອ້ ຊິໄດ້ຮູ້ນິໄສໃຈຄໍເພິ່ນເນາະ ນ້ອງຫຼ້າເນາະ. ໂດຍ. ບໍ່ແມ່ນຄຸຍປຶບມາຂໍປັບກໍບໍ່ໄດ້ເນາະ. ບໍ່ຮອດເລີຍ. ແຕ່ລະຫວ່າງການຄຸຍນີ້ ຖ້າຄຸຍກັນແລ້ວເນາະ ແລ້ວນັດເຈີກັນຊິໄດ້ບໍ່? ໄດ້ ໄດ້. ໄປເຈີຝັ່ງໄທ ຫຼືມາເຈີຝັ່ງລາວໄດ້ໝົດບໍ່? ໄດ້. ໂດຍ. ທາງນ້ອງສຸກມີພີ່ນ້ອງຈັກຄົນຊັ້ນນ້ອງຫຼ້າ? ສີ່ຄົນ. ສີ່ຄົນ. ມີໃຜແດ່ນ້ອງຫຼ້າ? ມີເອື້ອຍ ມີອ້າຍ ມີເອື້ອຍສອງ ເອື້ອຍສອງຄົນ ອ້າຍຄົນໜຶ່ງ. ເພິ່ນສ້າງຄອບ ນ້ອງນີ້ເປັນລູກສາວຫຼ້າບໍ່? ໂດຍ. ເພິ່ນສ້າງຄອບຄົວໝົດແລ້ວບໍ່? ໂດຍ. ອໍ ຈ້າ ເປັນລູກສາວຫຼ້າ ມູນຂອນ ຮັກຫວງອີກເນາະ. ມູນກະຂອນບໍ່ລູກສາວຫຼ້າ? ເພິ່ນວ່າໄດ້ ລູກສາວຫຼ້າ ພໍ່ກໍຮັກແມ່ກໍຫວງເນາະ. ແມ່ນ. ດຽວຄືສົມມຸດວ່ານ້ອງໄປນຳສາມີແບບນີ້ ທາງພໍ່ແມ່ເພິ່ນກໍໂອເຄບໍ່ນ້ອງຫຼ້າ? ໂອເຄ. ເພາະວ່າທ່ຽວໄປທ່ຽວມາເດ້. ໂດຍ. ມື້ຕໍ່ມື້ບໍ່ ຫຼືເດືອນຕໍ່ເດືອນ? ໂອ້ຍ ເດືອນຕໍ່ເດືອນກໍໄດ້. ເນາະ. ມື້ຕໍ່ມື້ຄືຊິບໍ່ໄຫວເດ້ເນາະນ້ອງເນາະ. ບາງຄົນກໍເພິ່ນບໍ່ເຂົ້າໃຈເດ້ ທ່ຽວໄປທ່ຽວມາຈັ່ງຊີ້ນະ. ໂດຍ ໂດຍ. ເດືອນຕໍ່ເດືອນ. ມື້ນີ້ກໍຢູ່ແຄມທາງເນາະ ມີສຽງລົດແດ່ ລົບກວນເລີຍ ມີສຽງລົດລົບກວນແດ່ເດີເນາະ. ອາດຈະແບບບາງທີກໍຈັກເວົ້າຫຍັງກັນຖືກນ້ອງຢູ່ ກໍຕ້ອງຂໍໂທດຂໍອະໄພນຳ FC ຫຼາຍໆເນາະ. ຄືນ້ອງເປັນຄົນອາລົມດີບໍ່ ຫຼືວ່າ? ແມ່ນ ມັກຫົວ. ມັກຫົວເນາະ. ບໍ່ແມ່ນວ່າມາຖ່າຍຄລິບໃຫ້ນ້ອງເພິ່ນຍິ້ມເພິ່ນຫົວຕະຫຼອດເນາະ. ແມ່ນ ເຮົາຖາມແບບຈິງຈັງ ເພິ່ນກໍຍັງມີອາລົມຫົວຫັ້ນນະ. ແບບນີ້ຄືຊິຖືກສະເປັກໜຸ່ມໆຫຼາຍໆຄົນຢູ່ດອກເນາະ. ຖ້າວ່າໄດ້ຄຸຍແລ້ວຄືຊິບໍ່ເຫງົາເນາະ. ແມ່ນ. ບໍ່ເຫງົາແນ່ນອນ. ຮ້າຍຄຽດງ່າຍຢູ່ບໍ່? ບໍ່ຄ່ອຍຮ້າຍ ບໍ່ຄ່ອຍຄຽດ. ໂອ້ ປ້າ ແບບນີ້ເລີຍຜູ້ບ່າວມັກເນາະ ຍິ້ມຕະຫຼອດຊິ. ຊິໄດ້ໃຈເພິ່ນແລ້ວເນາະຊັ້ນນະ. ໂດຍ ເຮັດຫຍັງກໍມາ ເຮັດຫຍັງກໍບໍ່ຄຽດວ່າ ບໍ່ປາກນຳຊື່ໆບໍ່? ແມ່ນໆ. ມັນກໍຊິມີຫຼາຍວິທີເນາະ. ໂດຍ ຄືຊ່ວງນີ້ກໍພໍມີເວລາເນາະ ຄຸຍກັບຜູ້ບ່າວຢູ່ເນາະ. ໂດຍ ສະດວກ ທຳແບບສະດວກເນາະ ແບບລະຫວ່າງຂໍ້ຄວາມບໍ່ ຫຼືວ່າໂທວິດີໂອນີ້ນະ? ສະດວກຢູ່. ໄດ້ໝົດແມ່ນບໍ່? ໄດ້ ໄດ້. ອໍ. ໂດຍ ປັດຈຸບັນນີ້ລູກນ້ອງຈັກປີແລ້ວຊັ້ນນະ? 2 ປີປາຍ. 2 ປີປາຍເນາະ. 2 ປີ ຍັງກິນນົມບໍ່? ກິນ. ນົມກ່ອງເຫາະ? ໂດຍ. ໂອ້ ຊິກິນນົມແມ່ ຄືຊິບໍ່ໄດ້ກິນເນາະ. ແມ່ລ້ຽງດ່ຽວ ລູກໜຶ່ງກໍຄືແບບວ່າຍັງງາມເນາະ. ເມັດເລີຍ. ເປັນຫຍັງເຮີ້ຍ? ເປັນເມັດ. ໂອ້ ສະເໝີວ່າສຳພາດແມ່ເລກກໍຊວນຊື້ເລກແລ້ວບັດນີ້ເນາະ. ບໍ່ ເລກໄທອອກແລ້ວບໍ່? ເວົ້າຫຼາຍວ່າຫຼາຍເນາະ ບາງທີ FC ຢາກຮູ້ເລື່ອງລາວຂອງນ້ອງເພິ່ນເນາະ ຖາມມາເພິ່ນຊິມາຕັດລຳຊິບໍ່ໄດ້ນະນ້ອງເນາະ. ແມ່ນ. ຕັ້ງແຕ່ນ້ອງເປີດໃຈມານັ້ນ ເຄີຍມີຄົນມາຫານ້ອງບໍ່? ຍັງບໍ່ເຄີຍ. ເຄີຍໄປບໍ່? ຍັງ. ເຄີຍມີຄົນນັດບໍ່? ຍັງບໍ່ເຄີຍມີເລີຍ. ໂອ້ ແປກແທ້. ແບບຄືນ້ອງເຄີຍລົມຜູ້ບ່າວອາຍຸສູງສຸດກໍເທົ່າໃດນ້ອງລະ? 50 ປາຍ. 50 ປາຍບໍ່? ໂດຍ. ໃນຊ່ວງນັ້ນລົມຈັກຄົນໃນຊ່ວງນັ້ນ? ຄົນດຽວ. ພໍຈັ່ງວ່າ ຍັງງຽບ ຜູ້ໜຶ່ງກໍງຽບໄປເລີຍເນາະ. ຮອບນີ້ແຫຼະ ຊິຄຸຍຈັກຄົນຮອບນີ້ ແບບຄຸຍເບິ່ງໃຈກັນນີ້ນະ? ກະຄຸຍໆກັນໄປກ່ອນ. ແບບຜູ້ໃດເຂົ້າມາກໍຄຸຍໆເນາະ. ໂດຍ. ແຕ່ວ່າຖ້າວ່າໝັ້ນໃຈກັບຜູ້ນີ້ ຈັ່ງວ່າປິດຄລິບປິດໃຈກັບຜູ້ນີ້ເນາະ. ໂດຍ. ອໍ ໂດຍ ໂດຍ. ນີ້ແຫຼະ ໂດຍ ເພິ່ນວ່າຄຸຍຄົນດຽວ ເວລາໄປກໍໄປເລີຍເນາະ. ແມ່ນ. ບໍ່ເຫຼືອໃຜ. ຄຸຍສຳລອງໄວ້ບັດນີ້ ແນະນຳໄວ້ເນາະ. ໂດຍ. ຄຸຍສຳລອງໄວ້ເພື່ອຫຍັງ? ເພື່ອວ່າເຮົານີ້ກໍ ສົມມຸດວ່າຜູ້ນີ້ເພິ່ນມີພໍ່ຜູ້ໃໝ່ວ່າຊັ້ນຊະເນາະ. ໂດຍ. ເຮົາກໍຍັງມີຜູ້ນີ້ຄຸຍຕໍ່ປະມານນີ້ຫັ້ນນະ. ຫຼືຖ້າຫາກວ່າເພິ່ນບອກວ່າ ອ້າຍນີ້ໂອເຄເນາະ ໂອເຄກັບນ້ອງ ແບບປິດໃຈໃຫ້ອ້າຍໄດ້ບໍ່ ນ້ອງຈັ່ງຄ່ອຍຕັດສິນໃຈບັດນີ້. ໂດຍ. ເນາະ. ຄືນ້ອງກໍມີປະສົບການການຄຸຍຄົນດຽວມາແລ້ວ ງຽບໄປກໍໄດ້ ເຮັດໃຫ້ເປັນໂສດແບບຊີ້ແຫຼະເນາະ. ໂດຍ. ປົກກະຕິເຄີຍໄປຫຼິ້ນໄປທ່ຽວທາງໃດຢູ່ບໍ່ນີ້? ບໍ່ຄ່ອຍໄດ້ໄປປານໃດ. ຢູ່ແຕ່ຂາຍເລກໃນເຮືອນນີ້? ໂດຍ. ເລກຫຍັງຄືອອກທຸກມື້ແທ້? ເລກລາວ ເລກຫວຽດ. ໂອ້ ເລກຫວຽດອອກທຸກມື້. ເລກຫວຽດທຸກມື້. ໂອ້ ໂດຍໆ. ຖ້າຜູ້ບ່າວຢາກຊື້ຊ່ອຍ ແມ່ນ ກໍໄດ້ບໍ່? ໄດ້. ຮັບໂອນ ຮັບຜູ້ບ່າວໄທເນາະ. ຢູ່ໄກເດ້ເນາະ ຕິດໜີ້ບໍ່ໄດ້ເດ້ນ້ອງລະເນາະ. ແມ່ນ ບໍ່ມີເງິນສົ່ງແມ່ນະ. ບາງທີແບບນ້ອງ ຊື້ 100 ຂາຍເລກເນາະ ຢາກສະໜັບສະໜູນປະມານນີ້ນະ. ໂດຍ ໂດຍ ໂດຍ. ເມຍບໍ່ມີເລີຍ. ໂດຍ ອ້າວ ກໍຕາມນັ້ນແຫຼະທຸກຄົນເນາະ. ໂດຍ. ຄືມາອັບເດດ ກໍຄືວ່າຮູ້ເພິ່ນ ນ້ອງເພິ່ນໂສດແລ້ວ ບາງຄົນກໍຖາມຫາ. ໂດຍ. ເຄີຍຖ່າຍຄລິບດົນໆດອກ ເພິ່ນຊິອອກມາຖ່າຍເພິ່ນນີ້ເນາະ. ກໍບໍ່ຮູ້ວ່າເປັນເພາະຫຍັງ ເພິ່ນມີຄົນຄຸຍ ຫຼືວ່າເພິ່ນອາຍຫຍັງກໍບໍ່ຮູ້ເນາະ. ກ້ອງ ອາຍກ້ອງ ອາຍກ້ອງ ກໍເລີຍບໍ່ຄ່ອຍໄດ້ອອກ. ໂດຍ. ຄືຊິເຫງົາແຮງແລ້ວມື້ນີ້ເນາະ. ແລ້ວເປັນຈັ່ງໃດ ທາງການຕິດຕໍ່ ຖາມກ່ອນຈັກໜ່ອຍ. ລາຍ ມີລາຍ. ມີລາຍ ລາຍຢ່າງດຽວບໍ່? ໂດຍ. ເຟສບໍ່ໄດ້ຫຼິ້ນ ກັບແອັບ ມີແອັບ ມີ ລາຍກັບວອດແອັບເນາະ. ໂດຍ. ສອງຢ່າງກ່ອນເນາະ. ໂອ້ ກໍຊິໄດ້ຜູ້ບ່າວທາງລາຍ ຫຼືທາງວອດແອັບແຫຼະບັດນີ້. ໂດຍ. ກໍຕາມນັ້ນແຫຼະທຸກຄົນເນາະ ຜູ້ໃດຢາກຮູ້ຫຍັງເລື່ອງລາວເພີ່ມເຕີມ ກໍທັກທາຍເຂົ້າມາຫານ້ອງເພິ່ນໄດ້ ໂອ້ລົມກັນເບິ່ງເນາະ. ຊິໄດ້ເປັນຊູ້ເປັນແຟນ ເປັນພີ່ເປັນນ້ອງ ກໍແລ້ວແຕ່ບຸນວາສະໜາເນາະ. ໂດຍ. ໂດຍ ທາງເຮົາກໍຊິໄດ້ຂໍຈົບຄລິບ ແລ້ວກໍຂໍໂຕກັບກ່ອນ ພົບພໍ້ກັນໃນມື້ໜ້າເນາະ. ໂດຍ ສະບາຍດີ. ສະບາຍດີ.